ສະບາຍດີ, ມື້ນີ້ເນາະ ທີມງານກິດຈະກຳການກຸສົນຂອງພວກເຮົາ ຮ່ວມກັບພາກສ່ວນຕ່າງໆ ກະກຳລັງຊິມີການເດີນທາງໄປມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ປະສົບໄພໄຟໄໝ້ ແລະກະນ້ຳຖ້ວມຢູ່ທີ່ແຂວງສາລະວັນ. ອັນນີ້ກະແມ່ນໂສມໜ້າຂອງພາກສ່ວນທີ່ວ່າຈິດອາສາແທ້ໆ ທີ່ຈະໄປຊ່ວຍເຫຼືອ, ກະຄືເຄື່ອງຕ່າງໆທີ່ບັນດາທ່ານໄດ້ມາອຸປະຖຳ ຫຼືວ່າມາບໍລິຈາກ, ກະແມ່ນພວກເຮົາຈະເອົາໄປຊ່ວຍເຫຼືອຜູ້ທີ່ວ່າປະສົບໄພເຖິງມືຢ່າງແນ່ນອນ. ຫຼັງຈາກທີ່ພວກເຮົາເດີນທາງມາແຕ່ນະຄອນຫຼວງວຽງຈັນ ກະໄດ້ມາຈຸດທີ່ພັກລົດເນາະ ຢູ່ທີ່ເຊໂນ ແລ້ວກະມາກິນເຂົ້າທ່ຽງພ້ອມ. ຫຼັງຈາກທີ່ວ່າໄດ້ພັກຜ່ອນກິນເຂົ້າທ່ຽງເປັນທີ່ຮຽບຮ້ອຍ, ທີມງານຂອງພວກເຮົາເນາະ ວິທະຍຸກະຈາຍສຽງ ກະຈະມີການເດີນທາງຕໍ່ໄປທີ່ສາລະວັນ ເພື່ອຈະໄປມອບເຄື່ອງຢູ່ທີ່ເມືອງຄົງເຊໂດນ, ຫຼັງຈາກນັ້ນກະຈະໄປສືບຕໍ່ຢູ່ທີ່ເມືອງສະໝວຍນຳອີກ. ການເດີນທາງຂອງພວກເຮົາເນາະ ທີ່ວ່າເດີນທາງມາແຕ່ນະຄອນຫຼວງວຽງຈັນ, ເຊິ່ງວ່າໃນຕອນນີ້ກະເປັນຈຸດທຳອິດທີ່ພວກເຮົາຈະມາມອບເຄື່ອງ ກະຄືຫ້ອງວ່າການເມືອງຄົງເຊໂດນ ທີ່ຈະມາມອບເຄື່ອງໃຫ້ແກ່ຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງນີ້ເນາະ, ແລ້ວກະສືບຕໍ່ໃນມື້ອື່ນ ກະຈະເປັນອີກຈຸດທີສອງ ກະຄືເມືອງສະໝວຍ ທີ່ວ່າຖືກປະສົບໄພເລື່ອງກ່ຽວກັບໄຟໄໝ້. ດັ່ງນັ້ນ ເຄື່ອງຕ່າງໆທີ່ວ່າທ່ານມາບໍລິຈາກ ຫຼືວ່າມາສົມທົບໃນການບີແບ່ງນ້ຳໃຈໃຫ້ແກ່ຜູ້ທີ່ປະສົບໄພ ກະຖືວ່າເຖິງມືຂອງປະຊາຊົນຢ່າງແນ່ນອນ, ເພາະວ່າມື້ນີ້ກະຖືວ່າມີຫຼາຍພາກສ່ວນ ບໍ່ວ່າຈະເປັນເມືອງ, ບ້ານ ແລະກະປະຊາຊົນເອງທີ່ວ່າມາຮັບເຄື່ອງຈາກພວກເຮົາເນາະ ຈາກທີມງານຂອງພວກເຮົາທີ່ວ່າເອົາມາແຕ່ນະຄອນຫຼວງວຽງຈັນ. ກະຖືວ່າມື້ນີ້ກະມີບັນຍາກາດ ຫຼາຍໆຄົນກະດີໃຈ ທັງຜູ້ຮັບແລະກະຜູ້ມອບ. ເຈົ້າເນາະ, ຫຼັງຈາກທີ່ວ່າພວກເຮົາມີການເດີນທາງຕັ້ງແຕ່ມື້ວານຈົນຮອດມື້ນີ້ ກະສັງເກດເຫັນໄດ້ວ່າການເດີນທາງຂອງທີມງານຂອງພວກເຮົາກະມີຄວາມສະດວກສະບາຍ ເນື່ອງຈາກວ່າຖະໜົນຫົນທາງກະມີການພັດທະນາ ແລະກະໃນມື້ນີ້ພວກເຮົາກະມີການເຕົ້າຮວມກັນຢູ່ທີ່ອະນຸສາວະລີອົງແກ້ວ ເພື່ອຈະສືບຕໍ່ໄປທີ່ເມືອງສະໝວຍເນາະ. ແຕ່ວ່າການເດີນທາງຂອງພວກເຮົາໄລຍະທາງກະປະມານ 160 ກິໂລ ແລະກະເສັ້ນທາງກະແມ່ນເປັນເສັ້ນທາງຢາງຕະຫຼອດເລີຍເນາະ. ດັ່ງນັ້ນໃນຕອນນີ້ກະກຳລັງລໍຖ້າທີມງານໃຫ້ຄົບ ແລະພວກເຮົາກະຊິມີການເດີນທາງໄປມອບເຄື່ອງໃຫ້ກັບປະຊາຊົນຢູ່ເມືອງສະໝວຍ. ດັ່ງທີ່ທຸກທ່ານໄດ້ເຫັນການເດີນທາງຂອງທີມງານຂອງພວກເຮົາແລ້ວເນາະ ວ່າການເດີນທາງຂອງພວກເຮົາຜ່ານສາຍຝົນທັງບ່ອນຕົກແຮງຕົກຄ່ອຍ, ແຕ່ພວກເຮົາກະພະຍາຍາມມາຈົນເຖິງຈຸດໝາຍປາຍທາງ ກະຄືເມືອງສະໝວຍ ບ່ອນທີ່ຈະເອົາເຄື່ອງລົງມາຊ່ວຍເຫຼືອໃຫ້ແກ່ປະຊາຊົນຜູ້ທີ່ວ່າປະສົບໄພເນາະ ໄຟໄໝ້ນັ້ນເອງ. ໃນຕອນນີ້ພວກເຮົາຈະໃຫ້ທຸກທ່ານໄດ້ໄປເບິ່ງບັນຍາກາດຢູ່ດ້ານໃນກັນເລີຍ. ຢ່າງໃດກໍດີ ກໍຕ້ອງຂໍຂອບໃຈນຳທຸກພາກສ່ວນ ບໍ່ວ່າຈະເປັນວິທະຍຸກະຈາຍສຽງແຫ່ງຊາດລາວ, ວິທະຍຸສາກົນແຫ່ງປະເທດຈີນປະຈຳລາວ CRI, ປຕທ ແລະກະໜ່ວຍກູ້ໄພ 1624 ເນາະ ແລະຍັງມີໂຮງງານຕັດຫຍິບດາວສະຫວັນ ແລະກະລັດວິສາຫະກິດຫວຍພັດທະນາ. ພ້ອມດຽວກັນນັ້ນກໍຍັງມີຊຸມຊົນຄົນຮັກຊຳເໜືອເນາະ ທີ່ວ່າເພິ່ນໃຫ້ການຊ່ວຍເຫຼືອ ແລະກະຮ່ວມໃຈກັນລະດົມທຶນຄັ້ງນີ້, ລະດົມເຄື່ອງຂອງຄັ້ງນີ້ມາຊ່ວຍເຫຼືອຜູ້ທີ່ປະສົບໄພ. ແຕ່ວ່າສຳລັບທ່ານໃດທີ່ວ່າຍັງມີຈຸດປະສົງຕ້ອງການຢາກຈະມາຊ່ວຍເຫຼືອ ຫຼືວ່າບໍລິຈາກຕື່ມ, ເພາະວ່າທີມງານຂອງພວກເຮົາຍັງມີການລະດົມທຶນແບບນີ້ໄປເລື້ອຍໆ ແລະໃນແຜນຕໍ່ໄປເນາະ ພວກເຮົາຈະມີການໄປຊ່ວຍເຫຼືອແກ່ປະຊາຊົນຜູ້ທີ່ປະສົບໄພຢູ່ທີ່ແຂວງອຸດົມໄຊ. ດັ່ງນັ້ນຜູ້ໃດ ຫຼືວ່າຫ້າງຮ້ານໃດ ທ່ານໃດທີ່ມີຈຸດປະສົງຢາກຈະຮ່ວມບໍລິຈາກ ກໍສາມາດຕິດຕໍ່ມາຫາທີມງານຂອງພວກເຮົາໄດ້ຕະຫຼອດເວລາ.